ສະບາຍດີທຸກຄົນ, ຂ້ອຍຊ່າງໂຢ ຊ່າງກີຕາ, ແຕ່ວ່າມື້ນີ້ເຮົາມາກັບພິນ. ດຽວມາຟັງສຽງພິນຝີມືຊ່າງໂຢກັນເດີ. ປົກກະຕິຈະເຫັນຊ່າງໂຢເຮັດກີຕານະ, ແຕ່ວ່າມື້ນີ້ຊ່າງໂຢໄດ້ເຮັດພິນ ແລ້ວກະມື້ນີ້ຈະມາຣີວິວສຽງໃຫ້ທຸກຄົນໄດ້ຟັງເດີຄຸນ, ເພື່ອມີຄົນສົນໃຈເນາະ, ສຳລັບຜູ້ໃດທີ່ຫຼິ້ນພິນຢູ່ແລ້ວ ຫຼືວ່າແອບມັກພິນ ມັກຢາກມີໂອກາດໄດ້ຊື້ ໄດ້ເອົາມາຮຽນຫຼິ້ນເນາະ, ກະໂຕນີ້ກໍໜ້າຈະເປັນຈຸດເລີ່ມຕົ້ນທີ່ດີເນາະ, ເໝາະທີ່ຈະເລີ່ມຕົ້ນຫຼິ້ນພິນກໍໄດ້ເນາະ. ໂຕນີ້ເປັນພິນລາຄາຖືກໆນະ ທີ່ຊ່າງໂຢເຮັດລາຄາເລີ່ມຕົ້ນຖືກໆເລີຍທຸກຄົນເດີ. ຢ້ຳເລີຍວ່າເຮັດລາຄາຖືກໆ. ເພື່ອເປັນການບໍ່ໃຫ້ເສຍເວລາ ເຮົາມາຟັງສຽງກັນເລີຍເດີ. ດຽວຂໍຫຍັບເຂົ້າໄປໃກ້ໆນະ ມັນຈັ່ງຈະໄດ້ຍິນສຽງຊັດເຈນ. ສຽງມັນກະຕັ້ງ ມັນອາດຈະມີພ້ຽນໆໄປເລື້ອຍໆ, ເຮົາຈະພະຍາຍາມດີດແລ້ວກະຕັ້ງໄປເລື້ອຍໆເນາະ, ເພາະວ່າເຮົາກະຕັ້ງໃສ່ສາຍໃໝ່. ເປັນພິນທີ່ກຳລັງເຮັດແລ້ວນະ ສຳລັບໂຕນີ້ ເປັນພິນຂະໜາດນ້ອຍເດີທຸກຄົນເດີ, ຂະໜາດເລີ່ມຕົ້ນສຳລັບມືໃໝ່ ຫຼື ມືເກົ່າກໍໄດ້ ຜູ້ທີ່ຕ້ອງການພົກພາງ່າຍສະດວກສະບາຍເນາະ. ອັນນີ້ກະໜ້າຈະເປັນອີກທາງເລືອກໜຶ່ງເດີ. ໂອເຄ. ສຽງກໍປະມານນີ້ນະ. ຊ່າງເອງກະດີດພິນບໍ່ເກັ່ງເດີ ບໍ່ເປັນ ບໍ່ເປັນເລີຍກໍວ່າໄດ້ເນາະ. ມັນຈະເປັນພຽງຈຸດເລີ່ມຕົ້ນທີ່ເລີ່ມຮຽນຫຼິ້ນພິນນະທຸກຄົນນະ. ໂອເຄ ສຽງເປັນຈັ່ງໃດກໍຄອມເມັນ, ຖ້າສົນໃຈກໍສາມາດສັ່ງເຮັດໄດ້ເດີທຸກຄົນເດີ, ສອບຖາມໄດ້ເນາະ.